ກັບອ້າຍຊິເອົານ້ອງເພິ່ນມາຝາກໄວ້ຄົນໜຶ່ງໄດ້ບໍ່? ໄດ້ ໄດ້ ລົດມັນອັນນັ້ນຫັ້ນນະ ລົດມັນ ເຕັມບໍ່? ມັນເຕັມແລ້ວ ວ່າຢາກຝາກນ້ອງນຸ່ນໄວ້ພີ້ແດ່ວ່າ ມາເທື່ອໜ້າເທື່ອໃນຊິມາເອົາ. ມາເສຍຫຍ້າຊ່ອຍນ້ອງເມກບໍ່? ໄດ້ ໄດ້ເນາະ. ນ້ອງເພິ່ນຊິຢູ່ໄດ້ບໍ່? ຖາມດູຢູ່ໄດ້ບໍ່? ມີຫຍັງນີ້? ໂອ້ ຢ່ານາ. ສະຫຼຸບໃຜດຽວນີ້ຄື ພີ້ແຫຼະ. ມາ ມາ ມາ. ຜູ້ນີ້ເຂີນຕະຫຼອດຢູ່ນີ້. ເວີຍ ໂຕກໍໄດ້. ໂອ້ຍ ບໍ່ເຈັບ. ຜູ້ບ່າວເດ້ ຜູ້ບ່າວກໍຊອງເດ້ເພິ່ນ. ມາ ບ່າວສາວເພິ່ນກິນເຂົ້ານຳກັນ ເກັບອາການບໍ່ຢູ່ແລ້ວ ຈັກແນວໃດວ່າອ້າຍກໍໄດ້. ຈັກຊິແມ່ນໃຜເຂີນບາດນີ້. ເຈັບ. ຂ້າວນຳ. ເອົາເລີຍ ຕາມສະບາຍເລີຍ ກ້ອງຊິໂຟກັສແຕ່ຊຸມເຈົ້າຢ່າງດຽວບາດນີ້ ຊິບໍ່ໄດ້ໂຟກັສທາງອື່ນ. ເຈົ້າກໍຍາກ. ເບຣກກ່ອນບໍ່? ມາພີ່ນ້ອງມາ ເປີດພາບມາອີກບັດນີ້ ມາພີ່ນ້ອງ ສອງໜຸ່ມເພິ່ນມາແລ້ວ. ສະບາຍດີເດີນ້ອງເດີ. ພໍດີເຮົາມານັ່ງຫຼົບຝົນຢູ່ໃນເຮືອນພີ້ພີ່ນ້ອງ ຝົນກໍຕົກ ຫຶ້ມໆຢູ່. ນ້ອງເພິ່ນກໍເອົານະ ພາເຂົ້າພານ້ຳມາ ອັນນ່າ ສູ່ກິນວ່າຊັ້ນພີ່ນ້ອງເອີຍ. ທີນີ້ບໍລີມາແລ້ວ ນ້ອງເພິ່ນຢູ່ພຸ້ນ ຢູ່ທ່າແຕງພຸ້ນ ແລ້ວກໍແລ່ນຂຶ້ນມາ. ນອນພຸ້ນເລີຍບໍ່ເຈົ້າກໍໄດ້? ນອນພຸ້ນ. ນອນກັບ ບໍ່ເຈັບບໍ່? ບໍລີກໍບໍ່ໄດ້ຮູ້ເລີຍ ນຶກວ່າ ອັນນ່າ ນຶກວ່ານອນຢູ່ເຮືອນພີ້ຊະດອກ. ມັນໄກທາງໄປຫວຽດເດ້ ກໍເລີຍມັນຢູ່ເຄິ່ງກາງມານີ້ ໄປນີ້ ຄັນຢູ່ພີ້ແລ່ນໄປພຸ້ນ. ກໍນອນຢູ່ໝ່ອງເຮົາເຄີຍນອນຫັ້ນລະວະ? ໂດຍ. ອັນນ່າ ໂອເຄ ໂອເຄ ກະບໍ່ໄດ້ເຫັນບໍ່ຫຼາຍເດືອນແລ້ວ ນ້ອງເມກນີ້ກໍບໍ່ຢູ່ພີ້ 3 ເດືອນ. ບໍ່ແມ່ນກວ່າແລ້ວບໍ່ອ້າຍວ່າ ເຫິງເຕີບແລ້ວ. ກ່ອນປີໃໝ່. ກ່ອນຊິຮອດປີໃໝ່ປະມານ 10 ປາຍວັນ. ເດືອນ 3 ເດືອນ 3. ກະນີ້ແຫຼະ ຊຸມອ້າຍກະມາພາລູກຫຼານມາ ອັນນ່າ ມາຫຼິ້ນມາທ່ຽວທາງໃຕ້ພີ້ ກໍເລີຍວົນມາ ແລ້ວວົນມາຢາມຫັ້ນນະ ວົນມາຢາມ ແລ້ວມາແວະເຮືອນເຈົ້າກ່ອນ. ກໍຄິດວ່າພັກອີກມື້ອື່ນ ພັກອີກມື້ແລງນີ້ນະ. ຊິວົນເລີຍ. ຟັງເບິ່ງ ກໍມື້ອື່ນອາດຈະໄດ້ເດີນທາງ ຄັນບໍ່ມີຫຍັງຄາດເຄື່ອນ. ກໍບໍ່ແມ່ນແຕ່ເຊົ້າດອກ ຊິໄປ ໜ້າຈະສວຍ. ບໍ່ໄດ້ເຊົ້າ ຢ້ານຄ່ຳພຸ້ນແຫຼະ. ຊິໄປ ແມ່ນ ຢ້ານຕອນແລງ ບາງທີກໍຢ້ານຊິເດີນທາງຕອນແລງຫັ້ນນະ ຟັງເບິ່ງ. ແລ້ວກໍຊິໄປຢາມສວນກາເຟອ້າຍຕຽງອີ່ຫຍັງແດ່ ຊິໄປຢາມເຮືອນນ້ອງເມກນ້ອງຫຍັງແດ່ ຍັງບໍ່ທັນໄດ້ອັນນັ້ນເດ້. ຊິພາໄປຫາບໍ່ຕູນນ້ອງບອງອີ່ຫຍັງເດ້ ເບິ່ງເຮືອນຊານບ່າວນົງອີ່ຫຍັງ. ໂອເຄ ກັບບ່າວນົງແດ່ຫະ ບໍ່ໄປບໍ່ໄດ້ອີກເດ້ຫະ. ບ່າວນົງນະໃກ້ໆໜຶ່ງດອກ ໃກ້ໆໝ່ອງເຮົາພັກຫັ້ນແຫຼະ ລາວຢູ່ໃນເມືອງຫັ້ນ. ເຊົ້າມາກໍວົນ ໄປແວະ. ລາວຄົນຢູ່ໃສ? ຢູ່ໃນເມືອງທ່າແຕງເດ້ ບ່າວນົງນະ. ສະບາຍດີ ສະບາຍດີເດີລຸງເດີ. ກະລາວເພິ່ນໄດ້ລົດໃໝ່ພຸ້ນແຫຼະ ຫັ້ນນະ ກໍໄດ້ເນາະ. ຊິໄປລູບລົດໃໝ່ເພິ່ນກ່ອນນະ ເປັນແນວໃດ? ດົນປານໃດແຫຼະ ພີ່ນ້ອງເອີຍເນາະ. ຢ່າລືມໄປນັກຮ້ອງນະນີ້ເນາະ ນີ້ເນາະ. ເອີຍ ຂໍຖ່າຍຮູບນຳນີ້ເດີ. ຕາດຸດຳ. ບ່າວເຈັບເພິ່ນປ່ອຍເພງໃໝ່ ພີ່ນ້ອງເອີຍເນາະ. ກໍບໍລີຟັງຫຼາຍຮອບແລ້ວໄດ໋ ບໍ່ຮູ້ພີ່ນ້ອງເຫັນແລ້ວບໍ່ເນາະ. ຈັກຮອບ ໄດ້ບໍ່? ສາມ ເປັນ 20 30 ເທື່ອແລ້ວບໍ່ຈັກ. ເວົ້າອີ່ຫຼີ ເວົ້າອີ່ຫຼີ ຟັງອີ່ຫຼີ. ລອງເບິ່ງກ່ອນໜຶ່ງ. ຮະ? ລອງເບິ່ງກ່ອນໜຶ່ງ. ກັ້ນນ້ຳຕາ ແລ້ວຍ່າງພາຂວັນເຈົ້າ. ມາ ຄືວ່າຟັງອີ່ຫຼີ. ເອົາ ຟັງອີ່ຫຼີ. ໂອ້ຍ ແຕ່ຈະຖາມລຸງເດ້ລຸງ ຍັງບໍ່ທັນໄດ້ຟັງ. ແລ້ວບີບເຫຼົ້າຂາວບໍ່? ບີບຫຍັງກໍ ເຫຼົ້າຂາວບໍ່ ຫຼືອີ່ຫຍັງ? ຝ້າຍຂາວ. ບໍ່ ຮີດຝ້າຍຂາວ ຮີດ ຮີດຝ້າຍ ຮີດຝ້າຍຂາວ ຮີດຝ້າຍຂາວ ແມ່ນບໍ່? ຮີດຝ້າຍຂາວແລ້ວອ້າຍຊິ ຊິເລົ່າ ຊິເລົ່າ ແລ້ວກະ ຊິບອກກັບເຈົ້າ ຊິບອກກັບເຈົ້າ ບໍ່ເຈັບດອກເດີ. ປ່ຽນ ຮະ? ອ້າຍເປັນນັກຮ້ອງ. ອ້າຍຟັງອີ່ຫຼີ ຟັງອີ່ຫຼີ ແບບບາງຊັອດເຮົາກໍຊຶ້ງນະ ມີນະ ຊຶ້ງ ມັນອິນ ແຕ່ຂຶ້ນທຳອິດນະບໍ່ປານໃດ. ຍໍມືນົບເລີຍທຳອິດ. ບໍ່ ແບບຟີລມັນຍັງບໍ່ໄດ້ປານໃດຫັ້ນນະ. ມັນບໍ່ທັນເຂົ້າເລື່ອງ. ແຕ່ວ່າຕອນເຂົ້າເລື່ອງ ຕອນທ່ອນຮຸກຫັ້ນ ແບບເວົ້າເລື່ອງທຳມະເລີຍທຳອິດ. ແມ່ນແຫຼະ ແມ່ນແຫຼະ. ຮູ້ຢູ່ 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 ແຕ່ວ່າຍັງຮ້ອງເຕັມເພງບໍ່ຢາກໄດ້ປານໃດ. ມັນຕ້ອງຟັງເປັນຮ້ອຍໆຮອບພຸ້ນເດ້. ຟັງຫຼາຍຮອບ. ບໍ່ແມ່ນນີ້ ຕິດເນາະ. ໄດ້ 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 ເຮົາບໍ່ຮູ້ວ່າລາວຟັງຈັກຮອບ ນັບແຕ່ເຮັດເພງມາ ແຕ່ເຊົ້າຈົນຄ່ຳ ແຕ່ເຊົ້າຈົນຄ່ຳລາວຟັງ ລາວຢູ່ກັບເພງຕະຫຼອດນະ. ເຮົານີ້ຈົນບໍ່ເປີດເລີຍ ແບບບໍ່ຮູ້ ບໍ່ຮູ້ອີ່ຫຍັງເລີຍນະ. ກໍຝາກເພງນ້ອງໆເພິ່ນແດ່ພີ່ນ້ອງເອີຍ ເພິ່ນເຮັດແຄມເປນບໍ່? ບ່າວລີກໍບໍ່ຄ່ອຍຮູ້ປານໃດ ເພິ່ນຕັ້ງເປົ້າໝາຍໄວ້ 1 ລ້ານວິວ 1 ລ້ານວິວ ແລ້ວນ້ອງໆເພິ່ນຊິໄດ້ຄ່າຕອບແທນຊະ ແມ່ນບໍ່? ໄດ້ຢູ່ 50 ລ້ານກີບ ຫຼືວ່າເປັນເງິນໄທກໍປະມານ 70,000 ກວ່າບາດ ປະມານນີ້. ແຕ່ວ່າເພິ່ນມີເວລາກຳນົດເພິ່ນ ກ່ອນປີນີ້ແຫຼະ ກ່ອນຊິຮອດປີ 2027 ເນາະ. ແມ່ນແລ້ວວະ ກ່ອນຊິຮອດປີ 2027 ແຫຼະ. ຖ້າວ່າມັນເລີຍເວລາໄປແລ້ວກໍແມ່ນນ້ອງເພິ່ນບໍ່ໄດ້ຫຍັງນະ. ເວົ້າແລ້ວກໍໄດ້ ພີ່ນ້ອງ ແລ້ວກໍຊ່ອຍໄປເບິ່ງໄປຜັກດັນໃຫ້ນ້ອງເພິ່ນແດ່. ຕອນນີ້ວິວບ່າວລີເບິ່ງຫັ້ນໄດ້ຢູ່ປະມານ 4 ມື້ເນາະ 4 ມື້ໄດ້ຢູ່ປະມານ 50,000 ປາຍໆນີ້ແຫຼະ 50,000 ກວ່າ ພີ່ນ້ອງເອີຍ ກໍໄປຜັກດັນແດ່. ຈັກຄົນມີທີມງານໃນທີ່ເຮັດນຳກັນ? ມີນ້ອງເມກ ເປັນຜູ້ອົກຫັກ ມີເຈົ້າສອງຄົນນັກຮ້ອງເນາະ. ໂດຍ ສາມ ແລ້ວກໍມີບ່າວຕູນ ບ່າວຕູນ ມີ ແລ້ວກໍມີນ້ອງເພິ່ນຫັ້ນ ຜູ້ຍິງຫັ້ນເນາະ ຜູ້ເປັນນາງເອກ ຜູ້ເປັນຖິ້ມຜູ້ນີ້ໄປເດ້. ແມ່ນ ຫຼານອາຈານ. ແລ້ວກໍມີຢູທູບເບີ ເອື້ອຍນ້ອງບ່າວອານົງເບິດ ແລ້ວກໍພໍ່ບ່າວອານົງ. ມີພໍ່ບ່າວອານົງອີກບໍ່? ໂອ້ ບໍ່ພອນບໍ່? ດຶງພໍ່ບ່າວອານົງມາຫຼິ້ນເລີຍ. ໄອ້ອານົງບໍ່ວ່າງມື້ນັ້ນ ໄປຮັບເງິນ. ໄປຮັບເງິນທີ່ລາວຊື້ລົດ ລາວປະກາດຫຼາຍເທື່ອ. ແຕ່ວ່າບ່າວລີເຫັນຕອນນ້ອງເມກເຂົ້າໄປຕີພາຂວັນນະ ຕຳໆແຫຼະ ແລ້ວໝໍພອນກໍຍັງຍິ້ມໆຢູ່ຫັ້ນນະ ເບິ່ງໜ້າ ກໍບໍ່ແມ່ນຕົກໃຈດອກ ລາວຍັງຍິ້ມຢູ່. ລາວຍັງຍິ້ມ ລາວຍັງບໍ່ເຂົ້າກັນປານໃດ ເພິ່ນຍິ້ມໜ້ອຍໜຶ່ງ. ມັນພັດໂອກາດບາດດຽວ ເຮັດບາດດຽວໝຸ່ນແລ້ວເລີຍ. ມັນເຮົາຊິແຕ່ງພາຂວັນໃໝ່ພຸ້ນເລີຍ. ມາເບິ່ງເລີຍ. ຕ້ອງເອົາເນາະ. ຈຳເປັນ. ເວົ້າງ່າຍມັນ ຄູ່ກັບນາງເອກຫັ້ນກໍຍິ້ມນະ. ອັນຫຍັງວະ ໝູ່ເຈົ້າສາວກໍເບິ່ງໃນຄລິບກໍຫົວ ເພື່ອນເຈົ້າສາວ ເພື່ອນເຈົ້າສາວ ຍິ້ມຢູ່. ໂດຍ ເທື່ອດຽວ ໂອກາດມີເທື່ອດຽວ. ຄັນຊິໃຫ້ມັນແບບອັນນີ້ເລີຍນະ ຕ້ອງຕຽມພາຂວັນປະມານຫ້າອັນ. ແມ່ນໆ ເຂົ້າໃຈຢູ່ ແມ່ນ ເຂົ້າໃຈ. ຕ້ອງຕຽມປະມານຫ້າອັນ. ແມ່ນແຫຼະ. ສັ່ງມາພິເສດແດ່. ແມ່ນແຫຼະ. ຕີຄັນຍິ້ມ ຕີຄັນຍິ້ມກໍ 10 ເພາະວ່າອັດເພງກໍຍັງ 10 ຊົ່ວໂມງເນາະ. ອັນນີ້ ແມ່ນແຫຼະ ມັນອົດ ເຮົາອົດບໍ່ໄດ້ເດ້ ເຂົ້າໃຈຢູ່ ເຂົ້າໃຈຢູ່. ເຮົາບໍ່ແມ່ນນັກສະແດງ ເວົ້າງ່າຍຊະ ແບບວ່າເຮົາບໍ່ໄດ້ຕຽມພ້ອມ ເວົ້າງ່າຍຊະ ມັນກໍອອກມາແບບນັ້ນແຫຼະ ກໍຖືວ່າອັນນີ້ຢູ່ດອກເນາະ ແຕ່ວ່າລຸງບໍ່ທັນໄດ້ເບິ່ງເດີ ນີ້ເດີ ເວົ້າຈາກອັນນີ້ເລີຍ ຍັງບໍ່ທັນໄດ້ເບິ່ງ ພີ່ນ້ອງເອີຍ. ດຽວ ໄມເຈົ້າໄດ້ຕອນນີ້ ອັນນີ້ດຽວຊິເຂົ້າໄປເບິ່ງ. ເອົາໃສ່ໄມບາດນີ້ ເບິ່ງໃຫ້ແດ່ ໃຫ້ມັນຮອດລ້ານວິວ. ດີແລ້ວ. ພີ່ນ້ອງເພິ່ນເລີ່ມເຫັນຫຼາຍແລ້ວ ພີ່ນ້ອງເອີຍເນາະ. ເອົາແລ້ວ ໃຫ້ຄັກກັບເຂົ້າແຫ້ງໄດ້ບັດນີ້ ແຫ້ງເບິດແລ້ວ. ດຽວ ໄປ ເຂົ້າມາ. ມາແມ່ ມາແມ່ ກິນເຂົ້າ ກິນນ້ຳພຸ້ນລະ. ໄປກິນເຂົ້ານຳກັນກ່ອນບັດນີ້ມາ. ນ້ອງເພິ່ນຍົກພາເຂົ້າມາສູ່ກິນ ພີ່ນ້ອງເອີຍເນາະ. ກັບອ້າຍຊິເອົານ້ອງເພິ່ນມາຝາກໄວ້ຄົນໜຶ່ງໄດ້ບໍ່? ໄດ້ ໄດ້. ລົດມັນອັນນັ້ນຫັ້ນນະ ລົດມັນ ເຕັມບໍ່? ມັນເຕັມແລ້ວ ວ່າຢາກຝາກນ້ອງນຸ່ນໄວ້ພີ້ແດ່ວ່າ. ມາເທື່ອໜ້າເທື່ອໃນຊິມາເອົາ. ມາເສຍຫຍ້າຊ່ອຍນ້ອງເມກບໍ່? ໄດ້ ໄດ້ເນາະ. ນ້ອງເພິ່ນຊິຢູ່ໄດ້ບໍ່? ຖາມດູ ຢູ່ໄດ້ບໍ່? ຢູ່ໄດ້ ໄດ້ ບໍ່ໄດ້. ເອີຍ ມັນຍັງບໍ່ທັນ ໜາວຢູ່ນີ້ ມັນໜາວ. ຍັງບໍ່ທັນຮອດຈຸດມັນ. ໂອ້ໂຫ ຍັງບໍ່ທັນຮອດຈຸດມັນ. ນ້ອງຢູ່ບໍ່ໄດ້ແລ້ວ. ອ່ະ ພີ່ນ້ອງເອີຍ ພາທາງ ມາລ້າງມືເດີ ມາລ້າງມືເດີ. ນ້ອງນຸ່ນ ແລ້ວກໍທາງທີມງານມາຮອດແລ້ວ. ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ສະບາຍດີ. ທາງຫຼານກໍນອນແຫຼະ ເພິ່ນນີ້ ນ້ອງນີ້ເພິ່ນກໍໄດ້ມາກິນເຂົ້າຮ່ວມພາ ກິນປາຮ່ວມຕ້ອນນຳກັນ ຢູ່ເຮືອນນ້ອງເມກມື້ນີ້ກໍໄດ້. ຈະໄດ້ເມກ ໃຫ້ຜູ້ສາວມານັ່ງພີ້ບໍ່? ກະດີ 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 ໄປພຸ້ນລະ. ນັ່ງໃສກໍໄດ້ ນັ່ງຮິມໆ ທາງເຈົ້າກໍໄດ້ ເປັນຫຍັງ. ອັນນັ້ນຂ້ອຍຊິໄປນັ່ງພຸ້ນ. ມາພີ້ກໍໄດ້. ໂອເຄ. ບໍ່ແມ່ນຫຍັງດອກ ເຮົາເກັບເກະກະ. ຮະ? ເກະກະ ເກະກະບໍ່? ມາແມ່ ມາກິນເຂົ້າມາ. ນັ່ງໃກ້ໆ ເອື້ອຍຫັ້ນກໍໄດ້ ໃກ້ໆ ເອື້ອຍຫັ້ນ. ພຸ້ນແຫຼະ ໄປນັ່ງທາງນັ້ນແຫຼະ. ກິນເຂົ້າລົງຢູ່ບໍ່ເດ້ບັດນີ້? ເຈັບ ເຈົ້າກໍນັ່ງນຳກັນຫັ້ນແຫຼະ ຊິເປັນຫຍັງ ນັ່ງໂລດ. ມາ ມາ ເຈັບມາ. ອ່ະ ພີ່ນ້ອງເນາະ ມີຫຍັງນະລູກ? ຍັງເຮັດຫຍັງເລີຍ? ມາເລີຍພໍ່ ມາ ມາເດີ ມາເດີ ກິນເຂົ້ານຳກັນເດີ. ເອົາມາ ມາ ໂດຍ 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 ໂດຍ. ມາເດີ ມາເດີ ມາເດີລູກ ມາກິນເຂົ້າ. ໂອ້ ດຶງໃນຕູ້ຫຍັງຫັ້ນນະ? ຫຼິ້ນໆ ຈົບດີແລ້ວລູກເດີ ຢ່າດື້ເດີລູກເດີ. ຢ່າດື້ເດີ ຢ່າດື້ເດີ ຫຼິ້ນນຳກັນຈົບດີເດີ. ມີຫຍັງນີ້? ໂອ້ ຢ່ານາ. ສະຫຼຸບໃຜດຽວນີ້ຄື ພີ່ແຫຼະ. ມາ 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 ມານັ່ງນຳກັນເດ້ ມານັ່ງນຳກັນມາ. ດຽວຫາຕັ້ງກ້ອງໄວ້ກ່ອນ. ກູເປັນຫຍັງດອກ. ຢູ່ ເກັບໄປທາງນັ້ນກໍໄດ້ລະ ເອົາອັນມາລ້າງມືອອກ. ຢູ່ເຮືອນຢູ່ ໄດ້ແລ້ວ. ໂອ້ຍ ມັນຈະໄກເທົ່າພໍ່ແລ້ວ ຍັງແມ່ນກິນນຳ. ມາ ມາຊະ. ໂອ້ຍ ໄດ້ ໄດ້ ເຫັນໄໝດິ? ເອີຍ ເຮັດຫຍັງເກາະ ເຮັດຫຍັງເກາະ? ເຈັບ. ໂອ້ຍ ບໍ່ໄດ້ດອກຈ້ະ. ມາເດີ ມາເດີ ກິນເຂົ້ານຳກັນ. ເອົາເລີຍ ບັດນີ້ເດ້. ເອົາ ມາ ມາ. ຂອບໃຈ ຂອບໃຈ. ຍິ້ມຕະຫຼອດເພິ່ນນະ. ມາ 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 ພີ່ນ້ອງ ມາ ມາຮັບປະທານອາຫານນຳກັນເນາະ. ສຽງຝົນດັງແດ່ໜ້ອຍໜຶ່ງ. ໂອ້ ຊຸ່ມເຢັນອີ່ຫຼີມາພີ້. ຢູ່ໃສຄືກັນບໍ່ນີ້ເດ້ ຕອນນີ້ນະ. ມາເດີ ມາເດີ. ຜູ້ນີ້ເຂີນຕະຫຼອດຢູ່ຜູ້ນີ້. ເບິ່ງ ຂໍໂທດເດີ ບໍ່ໜ້າຕາເດີ. ເບິ່ງ ມັນເປັນແນວໃດເກາະ? ແລ້ວມັນເປັນແນວໃດຄືຍິ້ມເປີຍໆ? ນັກຮ້ອງ ນັກຮ້ອງດັງເຮົານີ້. ປາບໍ່ຕອນນີ້? ໄດ້ຢູ່. ປາບໍ່? ໄດ້ຢູ່. ບໍ່ເຫັນນະ. ມີຜູ້ຍິ້ມກັນບາດນີ້ ເອົາແລ້ວ. ເຈັບ ອ້າຍຊິເກັບອາການນຳເຈົ້າບໍ່ຢູ່ແລ້ວເດ້. ໂອ້ຍ ຄົນແບບແຮງຄົນສຽງດັງຢູ່ນີ້ ແນວໃດເກາະ? ຍັງເປັນນ້ຳຕາແຕກເລີຍ. ໂອ້ຍ ເອົາເລີຍ. ໂອ້ຍ. ເອົາແລ້ວ ຕາມສະບາຍ ໂອ້ຍ ບໍ່ເປັນຫຍັງ ຕາມສະບາຍ. ໝາກແຕງເຮົາກິນນີ້ ເອົາເດັດ ເດັດກິນນີ້ບໍ່ນີ້? ແມ່ນລະ ເປັນຫົວເນາະ ເປັນຫົວແກຫົວ. ແມ່ນຂາວເລີຍ ແມ່ງອີກດຽວອີກຢູ່. ເວີຍ ໂຕກໍໄດ້ ໂອ້ຍ ບໍ່ເຈັບ ຜູ້ບ່າວໄດ້ ຜູ້ບ່າວບໍ່ຊ່ອງໄດ້ເພິ່ນ ຫາຍບັດ ວ່າບໍ່ຊ່ອງບໍ່ ບໍ່ຊ່ອງ ເຈົ້າກໍຍັງໂສດລະວ່າ ຍັງໂສດຢູ່ລະວ່າຕອນນີ້ກະ ເອົາ ຍັງໂສດຢູ່ລະວ່າ ຍັງໂສດ ຮັກໄດ້ຕິ ເນາະ ແຕ່ຕ້ອງໃນຫ້ອງຊຸມອ້າຍລຸງເດ້ ບັດຢ່າຫ້ອງອ້າຍເດ້ ຫ້ອງລຸງເດ້ ຫ້ອງປ້າ ຫ້ອງປ້າ ຫ້ອງລຸງບໍ່ໄດ້ນີ້. ເອົາ ພີ່ນ້ອງເອີຍ ບ່າວສາວເພິ່ນກິນເຂົ້ານຳກັນ ເກັບອາການບໍ່ຢູ່ແລ້ວ ຈັກແນວໃດວ່າອ້າຍກໍໄດ້ ຈັກຊິແມ່ນໃຜເຂີນບາດນີ້. ເຈັບ ຂານຳ ເອົາເລີຍ ຕາມສະບາຍເລີຍ ກ້ອງຊິໂຟກັສແຕ່ຊຸມເຈົ້າຢ່າງດຽວບາດນີ້ ບໍ່ໄດ້ໂຟກັສທາງອື່ນ. ເຈົ້າກໍຍາກ ເບຣກກ່ອນບໍ່? ອັນນີ້ບໍ່ໄດ້ແມ່ນການສະແດງເດ້ພີ່ນ້ອງ ລຽວໆເລີຍ ບໍ່ໄດ້ມີການຕຽມແຜນຕຽມຫຍັງເດ້. ມັນອາດຄິດເຫັນພາບ ເຄີຍບອກກັນ ແຕ່ກ່ອນຫັ້ນ ບ່າວຊຽງເພິ່ນແຊວແມ່ນບໍ່? ແມ່ນບໍ່? ບ່າວຊຽງມາລອບທີ່ແລ້ວແມ່ນບໍ່? ໂດຍ ເພິ່ນແຊວໃສ່ນ້ອງນຸ່ນບໍ່? ບໍ່ຈະຈື່ປານໃດ ບ່າວລີກະ ແມ່ນບໍ່? ນ້ອງນຸ່ນກັບເອື້ອຍປາຍ. ອໍ ເພິ່ນເວົ້າໃນຄລິບ ກັບນ້ອງປາຍເນາະ ນ້ອງປາຍເນາະ. ແຕ່ວ່າຜູ້ນັ້ນບໍ່ຢູ່ແລ້ວ ຜູ້ນັ້ນຫະ ເພິ່ນລົງໄທແລ້ວ. ຍັງເຫຼືອແຕ່ຜູ້ນີ້ບັດນີ້ ມາພໍ້ຕົວຈິງແລ້ວບັດນີ້ເນາະ. ແຕ່ວ່າຢູ່ເຮືອນ ຄິດເຫັນພາບ ເຄີຍເວົ້າກັນ ແຕ່ວ່າຢູ່ເຮືອນເຮົາກໍເວົ້າກັນເລື້ອຍເດ້ ເວົ້າຫຍອກກັນເລື້ອຍເດ້. ມາຮອດພີ້ແລ້ວມັນໄດ້ນັ້ນແລ້ວບັດນີ້. ປິດກ້ອງກ່ອນບໍ່? ໂດຍ ພີ່ນ້ອງເອີຍ ໂອ້ໂຫ ຫົວອີ່ຫຍັງເນາະ ເຈັບນະ ເປັນນຳເຈັບນະນີ້ນະ ເນາະ. ໂອ້ຍ ບໍ່ ນີ້ໜ້າເພິ່ນເລີຍ ມັກໄວ້ຢູ່ ເຂົ້າໃຈບໍ່? ກັນຈະບໍ່ສະແດງອາການ. ໂອ້ຍ ຂໍອະໄພຫຼາຍໆ ພີ່ນ້ອງເອີຍ. ເອົາເບກກ່ອນຊະເນາະ ເບກກ່ອນເນາະ. ດຽວກິນເຂົ້າບໍ່ລົງຈັກໜ້ອຍເນາະ. ເຂົ້າມາ ໄປພີ່ນ້ອງ ພັກໄປເຫິງເຕີບ. ອີ່ມແລ້ວ ອີ່ມແລ້ວບໍ່? ອີ່ມແລ້ວບັດນີ້ ອີ່ມແລ້ວບໍ່ເຈັບ? ອີ່ມແລ້ວບໍ່ເຈົ້າ? ຍັງ ຍັງຢູ່. ກິນ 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 ກິນໄດ້ຫຼາຍ. ເອົາແມ່ ບໍ່ໃຫຍ່. ເປັນໃດໆ ຄອບອັນນັ້ນ ຢູ່ດີມີແຮງບໍ່? ເຈົ້າ ຄອບເຮືອນຊານຊຸມເຈົ້າ ພໍ່ແມ່ເຈົ້າກະ ໂອເຄ. ເຮືອນທີ່ອ້າຍຂຶ້ນມ້າງແລ້ວ. ເອົ້າ ເຮັດໃໝ່ບໍ່? ບໍ່ ມ້າງອອກຊື່. ຢູ່ໃສບັດນີ້? ບໍ່ເຫັນເຮືອນເນາະ. ຮະ? ມັນມີສາມຫຼັງ. ເອີ ບໍ່ຈື່ເລີຍ ບໍ່ ຂຶ້ນມາແລ້ວ. ແລ້ວມັນມີຫຼັງໃໝ່ເດ້ເນາະ? ບໍ່ມີ ຫຼັງເກົ່າ. ບໍ່ ຕອນທີ່ອ້າຍໄປແມ່ນບໍ່? ຕອນທີ່ອ້າຍ ກ່ອນທີ່ອ້າຍຊິຂຶ້ນເຮືອນ ອ້າຍກໍຕ້ອງເຫັນເຮືອນຫຼັງໜຶ່ງອີກແມ່ນບໍ່? ເຈົ້າວ່າເຮືອນອ້າຍເຈົ້າແມ່ນບໍ່ຕອນນັ້ນ? ເຮືອນອ້າຍກໍໄປຢູ່ຫັ້ນ. ແລ້ວພາກັນໄປຢູ່ເຮືອນອ້າຍຫັ້ນບັດນີ້ນະ? ແມ່ນ ລາວໄປຢູ່ເຮືອນນາ ສ່ວນນ້ອງບໍ່ມີເຮືອນ ໄປນອນນຳບ່າວເມກ. ເອີ ເຊົ່າຫ້ອງຢູ່ບັດນີ້. ອົບພະຍົບ ອົບພະຍົບ ບໍ່ໄດ້ກັບຮອດບ້ານ. ເລ່ລ່ອນນະ ວ່າແລ້ວກໍໄດ້ ຄຳໄຊ ຄຳໄຊນອນຫັດ. ເອີ ຄຳໄຊບ່າວເມກ. ຢາກໄປໃສຫັ້ນກໍສົ່ງເພິ່ນ. ອາໄສບ່າວເມກ ອາໄສນ້ອງເມກນີ້ ເຈົ້າວ່າແນວໃດເກາະ? ຮັບໃຊ້ ຮັບໃຊ້ບໍ່? ເອີ ຄືໄດ້ຍິນວ່າອາໄສຊັ້ນດອກ. ຮັບໃຊ້. ກໍແມ່ນຢູ່ ເຈົ້າຂັບລົດໃຫ້ລາວນັ່ງເດ້. ເອີ ລົດເຈົ້າເອງແມ່ນບໍ່? ຄົນຂັບລົດ. ລົດເຈົ້າເອງນະ ຂັບໃຫ້ນ້ອງເມກນັ່ງອີກ. ຄົນຮັບໃຊ້. ຂີ່ລົດໄອ້ຕຽງສະບາຍເລີຍ ຮູ້ສຶກວ່າສະບາຍ ຢາກໄດ້ລົດເດ້. ໂອ້ ໝູ່ ຂີ່ເດ້. ເອີ ບັດມີເປັນໄດ້ແລ້ວບັດນີ້ ລົດເພອ້າຍເພິ່ນແພງ ທີ່ເຈົ້າຂອງນີ້ ໂອ້ ເອີ ມັນບໍ່ມີບໍ່ຊ່ອຍນີ້ຕະຫຼອດ. ບໍ່ໄດ້ມີບັນຫາຕິ ລົດນີ້ມີບັນຫາເລື້ອຍບໍ່? ບໍ່. ແຕ່ຊິກິນນ້ຳມັນຈັກໜ້ອຍເນາະ. 10 ປາຍ 10 ປາຍລະ. ເທົ່າໃດປາຍມັນ? 17. ເອົາ 17 ມັນກໍສ່ຳລົດອ້າຍເດ້. ທຳມະດາ ເນາະ ມັນກໍ 17 ຄືກັນເດ້. ເອົາຈັກໜ້ອຍເດ້ ສະແດງວ່າເປືອງແມ່ນບໍ່? ເອີ ແຕ່ມັນກໍເປືອງຈັກໜ້ອຍເດ້. ສະແດງວ່າດີແມັກນີ້ຊ່ຳ ດີແມັກນີ້ຊ່ຳຮອດລົດເກັງພຸ້ນເດ້ນີ້ ເອົາໄປມານີ້ 17 ຫຼັກ 18 ຫຼັກກໍໄດ້ລົດອ້າຍຂັບຄູ່ມື້ນີ້ກະ ມັນຂຶ້ນໃນໜ້າຈໍນະ ປະມານນັ້ນ. ແຕ່ວ່າເຮົາເຮັດຊ່າງແພງ. ໂອ້ ກິນນ້ຳມັນລົດຈັກ ເວນຄັກໄປ. ເດືອນເປັນ 10 ປາຍພັນ. ແມ່ນແຫຼະ ແມ່ນແຫຼະ 30 ເທົ່າໃດລິດໜຶ່ງ? 30 30 31 ບໍ່? ບໍ່ຮອດ 30 30 ນະ 30,500 ຫຼືວ່າ 600. ໂດຍ ໂດຍ ໂດຍ. ແຕ່ກ່ອນ 40 ປາຍ 50 ຫຼືວ່າຕອນຂຶ້ນລົງນະ. ໃຄແນ່ຢູ່ຊ່ວງ ມັນຢາກລົງ ລົງແລ້ວ ລົງອີກ ກະຊວນກະ 24 ບໍ່? ແມ່ນ. ຕ່າງກັນ 8,000. ໄອ້ເຕີມກີ້ນີ້ຫັ້ນເບິດ 990,000 ຕອນມາຫັ້ນເຕີມ 800,000. ໄອ້ເຕີມປະມານ ຕົວຢ່າງວ່າເຕີມ 200,000 ເຄີຍເຕີມມາ 200,000 ໄປໄດ້ຈັກກິໂລ? ສ່ວນຫຼາຍມີແຕ່ເຕັມຢ່າງດຽວເລີຍ. ເຕັມ. ມີອັດໆໆ ເຂົາກໍເຄີຍຢູ່ສອງສາມແສນກະ ມີແຕ່ວ່າມັນບົກ ແຕ່ແມ່ນ ແຕ່ບໍ່ໄດ້ປ່ອຍໃຫ້ເບິດອີ່ຫຼີລໍບໍ່ນະ. ເຮົາຈົນເບິດເລີຍ ຈົນບໍ່ຮູ້ວ່າມັນເພຫຍັງ ແປະນີ້ກໍບໍ່ແມ່ນ ເບິດ ແບບເຕີມມັນໃນຕຸກອີ່ຫຍັງກໍບໍ່ຕິດ. ເຕີມໃສ່ຕຸກໜຶ່ງ ຈົນມັນໄໝ້ບໍ່? ບໍ່ຕິດແລ້ວ ພໍດີຫວຽດ ຄົນຫວຽດນະມາເບິ່ງ ລະວ່າບໍ່ມີນ້ຳມັນ ລະວ່າໃສ່ແລ້ວນ້ຳມັນບໍ່ມີ ລະວ່າບໍ່ໄປເຕີມນ້ຳມັນລະຕິດ ເສຍເງິນ 50,000 ນີ້. ເອີ ນຶກວ່າລົດເພ ທີ່ໄໜໄດ້ນ້ຳມັນເບິດ. ແມ່ນ ໄປກັບພໍ່ແມ່ ເຕີມເຂົ້າປະມານລິດປາຍ ລິດເຈັດ ນ້ຳມັນເບິດ. ບໍ່ ຄັນວ່ານ້ຳລິດນີ້ມັນຖັງໃຫຍ່ເດ້. ແມ່ນ. ມັນຍັງບໍ່ຮອດມັນທໍ່ທີ່ມັນກະຈາຍນ້ຳມັນ. ເປັນຫຍັງຄືວ່າຕອນດູດໃຫ້ມັນເບິດ? ຕອນດູດເບິດແຮງເລີຍ. ອໍ ອັນຕອນມັນລົງນະບໍ່? ແມ່ນ. ຄືນ້ຳມັນລຳນີ້ຄືແບບວ່າ ມັນຍັງບໍ່ກະຈາຍໃນເຄື່ອງມັນຫັ້ນນະ. ເພາະວ່າເຄື່ອງມັນຍັງໄປເນາະ. ແມ່ນ ມັນເບິດ ບັດນີ້ມັນດຽວນີ້ເຮົາມັນນີ້ມັນບໍ່ໄດ້ ມັນລ້ຽງບໍ່ໄດ້. ມັນລ້ຽງບໍ່ໄດ້. ເນີ້ຍພາກັນສຸກພາກັນຫຍຸ້ງເດ້ນີ້ ເມື່ອຍຍອມແລ້ວ ບັດນີ້ຍອມ. ຕອນເຮົາຂີ່ເພິ່ນຄັກຢູ່ເນາະ ຕອນເພິ່ນເອົາເລື່ອງກໍຄັກຄືກັນ. ຄິດບໍ່ອອກບໍ່ຄັກ. ແຕ່ວ່າ ຄິດບໍ່ອອກ ເຮົາບໍ່ຮູ້ອີ່ຫຍັງເລີຍ. ພໍອ້າຍໂທໃຫ້ມາແຕ່ທ່າແຕງນີ້ເບິດຫຼາຍລິດເຕີບໄດ໋ນີ້ ຊ່າງຟັງວ່ານີ້ ເບິດຈັກລິດນີ້ໄປກັບນີ້? ອ້າຍວ່າຊິມາພັກທ່າແຕງ ເຮົາກໍເມືອເລີຍ ເມືອແຕ່ນີ້ ແລ້ວບັດກັບມານີ້ ກັບໄປອີກນີ້ເບິດຈັກລິດນີ້? ກັບໄປກັບມານີ້ເບິດຈັກລິດ? ລົດອ້າຍ 30. ຈັກຫຼັກນີ້ໄປທ່າແຕງນີ້? 20 ຫຼັກ. ເບິດປະມານ 3 ລິດເນາະ. 2 ລິດປາຍ. 40. ເອົາ ເຈົ້າມານີ້ກໍລິດປາຍ ເອົ້າ ເຈົ້າວ່າ 17 ຄືຊິໄລ່ກີ້ໆມາໄດ້ກັນ. ຕອນທີ່ເຮົາໄປນີ້ ຮູ້ສຶກວ່າໄປຫາອ້າຍນີ້ ນ້ຳມັນເປືອງກວ່າໜ້ອຍໜຶ່ງເດ້. ເອີ ເຮົາສະປີດ. ໂອ້ ເຈົ້າຟ້າວ. ຖ້າແບບ ຖ້າສອງຄົນເຮົາຊິປ່ອຍວາງ ສ່ວນຫຼາຍປ່ອຍວາງ ມີ ປ່ອຍໃຫ້ມັນຄ່ອຍໆໄຫຼໄປ. ເອີ ເຂັ້ມມັນກໍຢູ່ຄືເກົ່າຫັ້ນແຫຼະ. ກັນແບບວ່າຕິດໄວ້ນະ. ປະຢັດ. ປະຢັດ. ຄືກັນເດ້ ເຮົາກໍເຮັດຄືກັນ ເວລາທາງລົງຄ້ອຍນະແມ່. ປ່ອຍວ່າງແບບໃດວະ? ເອົາ ປ່ອຍເກຍວ່າງແລ້ວກໍປ່ອຍໃຫ້ມັນໄຫຼໄປເອງນະ. ເວລາຂັບໄວໆມັນລົງຄ້ອຍຫັ້ນເດ້ ເກຍກະປຸກເດ້ ປັກອອກມາເກຍວ່າງ ຢຽບຄາດ ປ່ອຍເກຍວ່າງນະ ໃຫ້ມັນໄຫຼໄປເອງນະ ແຕ່ເຄື່ອງນີ້ບໍ່ດັບແຫຼະ. ໂດຍ ຕັດສະຕາດຢູ່ຫັ້ນ ໄຫຼຫຍູ້ໄປ. ແຕ່ວ່າເກຍອໍໂຕ້ເຮົາເຮັດບໍ່ໄດ້ເດ້ ຕ້ອງເກຍກະປຸກນະເຮັດໄດ້. ຄັນວ່າມື້ອື່ນຊິພາໄປແວ່ຄົນທີ່ເຄີຍຊ່ວຍເຫຼືອນະ ເຄີຍຊ່ວຍເຫຼືອແຕ່ກ່ອນ. ຄັນເວລາໄດ້ກໍຢາກໄປຢູ່. ນ້ອງເດີມ ນ້ອງສາລີ ຢາກໄປຢູ່ ເບິ່ງເວລາກ່ອນ ຊິມາແວະນີ້ອີກ ຊິແວະ ໂອ້ ວາງສະຖານທີ່ໄວ້ຫັ້ນແຫຼະ. ບໍ່ ທາງນັ້ນກ່ອນ ມັນກໍມານີ້ ກໍເມືອເລີຍ. ເບິ່ງກ່ອນ ເບິ່ງຕົວຈິງກ່ອນ ເພື່ອຊິອອກແຕ່ຫ້ອງໄດ້ກໍຈັກຊິແມ່ນຈັກໂມງ ຕົວນັ້ນແຫຼະ. ເອີ ເຮົາອອກ 8 ໂມງຊິທັນ. ໂອ້ ໂກ ບໍ່ຕິ່ງແລ້ວ 8 ໂມງນະ ບໍ່ເຕື້ອງແລ້ວນັ້ນນະ. ບໍ່ແມ່ນ 6 ໂມງ ເຊົ້າ 6 ໂມງ. ເອີ 6 ໂມງ. ແຕ່ກີ້ມັນຕື່ນສວຍຢູ່ ມາຢູ່ພີ້ ມັນປ່ຽນເວລາເນາະ ເຮົາເຄີຍປ່ຽນເວລາເດ້. ນອນໄວອີກ. ເອີ ນອນໄວເດ້. ຄັນນອນໄວນະຕື່ນໄດ້ຢູ່. ນອນ 11 ໂມງ 10 ໂມງ 11 ໂມງ. ນອນຂອງເຮົາ ເຮົານອນເດິກ ອົກຫັກຊ່ວງນີ້. ໂອ້ ອົກຫັກຜູ້ສາວນີ້ບໍ່ ຫຼືອົກຫັກຫຍັງ? ໂອ້ ຟຸດບອນ ຕົກເກມຕົກຮອບ ໂອ້ຍ ກະວົນກະວາຍ. ຫຼິ້ນບອນ ບໍ່ແມ່ນຫຼິ້ນ ເຊຍ ພະນັນບອນ. ບໍ່ໄດ້ພະນັນ ເຊຍ ເຊຍ ບໍ່ໄດ້ພະນັນບໍ່ ເບິ່ງຊື່ນີ້ບໍ່? ເຊຍ ເອີ ພະນັນໃນໃຈຊື່ນີ້. ແມ່ນ ເຮົາມັກນະ ທີມທີ່ເຮົາມັກ. ເອົາ ອີ່ມໜຳສຳລານແລ້ວ ແລງຢູ່ພີ້ແລ້ວມື້ນີ້ພີ່ນ້ອງເອີຍເນາະ ຢູ່ເຮືອນນ້ອງເມກພີ້ເລີຍ. ເອີ ຝົນກໍເລີ່ມໂຫ້ຍໆຈັກໜ້ອຍແລ້ວ ກໍຊິໄປພັກ. ຍາມໃດມັນສຸກໝາກນີ້? ຍາມນີ້ແຫຼະ ໄປບົ່ມກ່ອນ. ເອີ ສະແດງວ່າມັນໄດ້ແລ້ວອັນນີ້ບໍ່? ໄດ້ແລ້ວ ແກ່ແລ້ວ. ອັນນີ້ກິນໄດ້ແລ້ວເນາະ. ກິນເລີຍບໍ່? ມັນອ່ອນແລ້ວກໍກິນໄດ້. ມັນບົວແລ້ວນີ້ ອ່ະ ກິນໄດ້. ຊີມເບິ່ງ ຄັນບໍ່ຂົມ. ຫຼົ່ນຈາກຕົ້ນເລີຍເດ້ ສົດໆເລີຍເດ້ນີ້. ບໍ່ຂົມນະ ບໍ່ ຜັກກະເດົາມັນຊິຂົມຍັງໄງ? ບໍ່ທັນສຸກກິນໄດ້ບໍ່? ມັນຫຶ່ນ ເນາະ. ເອີ ຮອດແລ້ວສຸກໄວເນາະ. ຕາກ ຄັນວ່າຕາກແດດເມືອນີ້ ຮອດສະຫວັນນີ້ສຸກເລີຍນະ. ເອີ ກໍຢາກໄປຢ້ຽມ ໂດຍ ຢາກໄປຢ້ຽມເບິດຄູ່ຄົນຫັ້ນແຫຼະ ໄດ້ມາແລ້ວກໍ ໂອ້ ໃນຫົວນີ້ມີເຕັມເບິດຢູ່ດຽວນີ້ນະ ແຕ່ຈັກຊິໄປທາງໃດກ່ອນ. ມັນລູກຫຼານມານຳນີ້ແຫຼະ ມັນເວົ້າຍາກ ມັນຫຼາຍຄົນຫັ້ນນະ. ຄັນມາແຕ່ເຮົາຜູ້ໜຶ່ງຜູ້ດຽວ ມັນກະງ່າຍຢູ່ດອກ ຄືຮູ້ຫັ້ນແຫຼະ. ບາງເພິ່ນ ໂອ້ ເອີ ແມ່ໃຈດີເພິ່ນ ແມ່ໃຈ ໂດຍ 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 ກະຊິແລ້ວນະ ມາແລ້ວແອບໆ ມາແອບໆ ເພິ່ນກະຢາກເມືອແລ້ວເດ້ ມັນບໍ່ຄືມາແຕ່ເຮົາເດ້. ໂດຍ ກະຕາມເພງເພິ່ນນັ້ນແຫຼະ ຕາມເພງເດັກນ້ອຍແຫຼະ. ໄປນອນລະ. ເອີ ຢາກໃຫ້ຫາເຂົ້າມາສູ່ກິນເນາະ. ນ້ອງເມກຈັກປີປີນີ້? ອາຍຸ 17 27 ປີ. ເດືອນໃດຮອດ 28? ປີໜ້າບໍ່? ແມ່ນ 78 ເລີຍ 27 ມາແລ້ວເນາະ ເລີຍວັນເກີດມາແລ້ວເນາະ. ໂດຍ ເລີຍ ຍ່າງ 28 28 ປີ 27 28 ປີ. ເຈັບຈັກປີເຈົ້າ? ສ່ຳກັນ. ສ່ຳກັນບໍ່? ພໍ່ເຈົ້າດີ. ສ່ຳໃດ? ເຈົ້າຫັ້ນ ສ່ຳໃດແຫຼະ? ສ່ຳກັນ. ສ່ຳກັນກັບນ້ອງເມກນີ້ ສ່ຳກັນກັບວາລີ. ສ່ຳພີ່ບໍ່? ເອີ ແມ່ນແນ່ເນາະ ເຈົ້າເຄີຍບອກຢູ່ເນາະ ແຕ່ວ່າລືມແລ້ວເດ້. ອາຍຸສ່ຳກັນ 30. ໂອເຄ ນອນຈັກຄົນໃນເຮືອນນີ້? ສີ່ຄົນ. ກັບຫຼານນ້ອຍຫັ້ນເນາະ. ອັນນີ້ວ່າເຈົ້ານອນນີ້ເດ້ ນຶກວ່າເມກກໍນອນນີ້ເດ້. ເອີ ແຕ່ມາກໍນອນນີ້ ຄືນດຽວ. ບໍ່ ຄືນທີ່ລົດເພ ແລ້ວນອນເນາະ ບໍ່ໄດ້ມາຮັບເພິ່ນມື້ນີ້ ລົດເພກໍເລີຍນອນຄືນດຽວແຫຼະ. ແຕ່ກໍນອນນຳກັນແລ້ວຫວາ ນອນຫ້ອງດຽວກັນແລ້ວຫວາ? ຫ້ອງດຽວ. ໂອເຄ ໂອເຄ ຄືຢູ່ພຸ້ນມັນໃກ້ໝ່ອງວຽກເນາະ. ແມ່ນ. ໃກ້ໄດ້ທະລຸລົງໄປພຸ້ນເລີຍ. ສົມມຸດວ່າມານອນພີ້ແຫຼະ ຄ່າລົດນ້ຳມັນກໍສ່ຳກັນຄ່າຫ້ອງແຫຼະເນາະ. ໄປກັບ 10 ປາຍຫຼັກ. 20 ປາຍ. 20 ປາຍບໍ່? ກໍບໍ່ໄກປານໃດ ບໍ່ໄກບໍ່ໃກ້ນະ ຫ້ອຍໄປກັບ. ໄກເຕີບໄດ້ ສົມມຸດ 40 50 ເຈັບແລ່ນມາຮັບ ໄປອີກເນາະ ກໍເສຍເວລາເຕີບຢູ່ເດ້ເນາະ. ໄປຕໍ່ອີກເດ້ ໄປຕໍ່ອີກ 20 ກິໂລ ຈາກທ່າແຕງໄປອີກ ເຮົາຖ່າຍຄລິບ. ໂດຍ ໂດຍ. ພໍດີ 40 ປາຍ 50 ພຸ້ນເນາະ. ກໍໄປກັບມາມື້ໜຶ່ງກໍ 100 ປາຍ. 100 ໂອ້ ນອນຢູ່ຫັ້ນຊະ. ຕ້ອງມາທີ່ນີ້ເຖິງນອນເດ້ ມື້ອື່ນອີກເນາະ. ໂດຍ. ນ້ຳມັນຊິເປືອງວາບວາບໄປອີກແຮະ. ເອີ ລົງຄ່ອຍແມ່ນບໍ່? ເອີ ເຮົາລົງນີ້ຄ່ອຍຢູ່ ບັດຂຶ້ນນະ ບັດເຮົາຂຶ້ນມາຫັ້ນນະ ມັນຊິບືນໜ້ອຍໜຶ່ງ ຄືເຮົາບືນມາຫັ້ນແຫຼະ ອືດໆຂຶ້ນມາຫັ້ນແຫຼະ. ມັນຄືເຮົາຂຶ້ນມາຈາກປາກເຊຂຶ້ນມາພີ້ເນາະ. ແມ່ນ ແຕ່ນີ້ລົງປາກເຊນີ້ປ່ອຍວາງເລີຍເດ້. ຍາວ ຍາວໄປເລີຍ. ຍາວຈົນຮອດພຸ້ນແຫຼະ ນີ້ໄປກໍ ບໍ່ໄດ້ຢຽບເລີຍ. ແມ່ນ ແຕ່ຢຽບບ່ອນດ່ານ. ອໍ ເອີໆ ຄັນບໍ່ຟ້າວກໍໄດ້ຢູ່ ແຕ່ເຮົາຟ້າວນີ້ ບໍ່ ມັນກໍ 80 ເພິ່ນນະ ບໍ່ 80 90 ເພິ່ນ. ປ່ອຍວາງກໍໄດ້. ຄັນບໍ່ຢຽບ ອັນນີ້ກໍ 100 ບໍ່ຈັກ. ຢຽບເບຣກໄວ້ເດ້ເນາະ. ແມ່ນ ຢຽບ. ຄົນຢູ່ປາກຊ່ອງນະ ຈອມໄປຫັ້ນລົງເລີຍ. ໂດຍ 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 ລົງເລີຍ. ໂດຍ. ແຕ່ວ່າເຮົາບໍ່ເຄີຍນີ້ກໍບໍ່ກ້າ ປ່ອຍວາງ. ເອີ ແມ່ນ ມັນກໍຍັງອັນຕະລາຍຄືເວົ້າຫັ້ນແຫຼະ. ທາງນ້ອຍນີ້ແຫຼະ ທາງນ້ອຍ. ແຕ່ເລື່ອງປອດໄພເຮົາກໍໃສ່ເກຍແລ້ວດີກວ່າ ແຕ່ມັນກໍຊິກິນນ້ຳມັນຫັ້ນນະ ວ່າງນີ້ມັນຍາວໄປເລີຍ ມັນໃຊ້ແຕ່ເບຣກຢ່າງດຽວເດ້ ເວລາເຮົາຊິຢຸດຫັ້ນນະ. ແຕ່ວ່າອັນນີ້ມັນ ເຂົາມີເກຍ ເກຍມັນຊ່ອຍ ເກຍມັນຊ່ອຍເບຣກ. ເຮົາໃສ່ເກຍຕ່ຳເອົາ ມັນຊະລໍໄດ້ ມັນດຸດໂຄ້ງລົງໄປກໍບໍ່ແຮງອີກແລ້ວ ແຕ່ວ່າກໍບໍ່ເປັນຫຍັງ. ເອີ ແມ່ນໆໆ. ຊິນທາງຫັ້ນນະ ຄັນຊິນທາງມັນເປັນຫຍັງ. ຄັນຕ້ອງເບຣກດີໄດ້ແຫຼະ ໂດຍ ເບຣກດີໜ້ອຍໜຶ່ງ ໂດຍ ຖ້າປ່ອຍເກຍວ່າງ. ແຕ່ໃສ່ເກຍ ເກຍມັນຊ່ອຍເບຣກນຳເດ້ ມັນອືດໆໄປຫັ້ນເດ້. ເອີ ເກຍວ່າງກໍອັນນັ້ນຢູ່. ປ້າ ບໍ່ໄດ້ລົງມານີ້ກໍ ປ້າ ຈັກຊິວ່າຈັກເດືອນເນາະ ດົນແຮງເຕີບຢູ່ເດ້ພີ່ນ້ອງ. ລ່າສຸດນີ້ຈັກຊິໄປຖ່າຍໃຜວະ ມາກັບບ່າວຍາວແຕ່ກີ້ຮະ ຖ່າຍເຂດໃດວະ ສະໄໝນ້ອງສາລີ. ແຕ່ວ່າເຮືອນນ້ອງເດີມແລ້ວແລ້ວເນາະ ມາຕອນນັ້ນເນາະ. ເອີ ກຳລັງ ຕອນລາກໍຢູ່ເຮືອນນ້ອງຫານ. ດຽວນີ້ເຮືອນສາລີ ເຮືອນນ້ອງຫານຫຍັງກໍແລ້ວບໍ່ໄດ້ດຽວນີ້ເນາະ ສົມບູນໝົດແລ້ວ. ເອີ ຫຼາຍຫຼັງເຕີບເດ້ ຫຼາຍຫຼັງເຕີບແລ້ວ. ເອີ ໂອເຄ ໄປແລ້ວຈັ່ງວ່າກັນຊະ ມັນອັນນັ້ນແຫຼະ ກະອອກເມືອແລ້ວເຮົາ ບັດນີ້ຂອບໃຈຫຼາຍໆ ເຂົ້າປາອາຫານມາຕ້ອນຮັບ ກະປ້າເຕີ ອອກໄປພັກພຸ້ນລະ ໄປຢູ່ແອ່ນນາພຸ້ນລະພີ່ນ້ອງ. ຕື່ນມາກະອາດຈະໄປແວະບ່າວອານົງຫັ້ນແຫຼະກ່ອນ ຢູ່ໃກ້ໆຫັ້ນ ໃກ້ໆໜຶ່ງດອກ ຍ່າງມາກະຮອດ ດຽວນະ ໄປແວະບ່າວອານົງ ແລ້ວກະຈັ່ງວ່າກັນແນວໃດກະໄດ້. ໄປ ຢູ່ດີມີແຮງເດີບັດນີ້ເດີ ຂອບອົກຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ເອີ ເອົາກັບເຂົ້າມາຕ້ອນຮັບຫຼາຍໆ ຂອບໃຈຫຼາຍໆ. ແລ້ວແລງແລ້ວມື້ນີ້ພີ່ນ້ອງເອີຍ. ໄປລູກ ໄປເມືອແລ້ວບໍ່? ຢາກເມືອແລ້ວບໍ່? ຢາກເມືອແລ້ວ ຊວນເມືອ ຊວນເມືອ. ມີຜູ້ບ່າວເດີ ຢູ່ນີ້ເດີ. ເອີ.